ແລະມານະ ຕົກລົງໃນມານະ. ນັກນັ່ງເອົາ ເຂົ້າໃນຄົນໜຶ່ງ. ປົບເຂົ້າໃນຄົນໜຶ່ງເບິ່ງ. ນັກ ຫຼີຢູ່ໃສ? ອໍ ມາຫຼີ ອໍ ຄືຫຼີຄັກແທ້. ຊິປັ່ນເດືອຍໄດ້ ຕານາຍໝູດຕົວເມືອງເນາະ. ກໍວ່າເບິ່ນສະປົວນີ້ ຕາເບິ່ນ ຍັງໂສດເນາະ ໂສດ 100% ເລີຍ. ຕົ້ມນ້ຳດື່ມ ດື່ມນ້ຳສະອາດ 100% ບ້ານນີ້. ອັນນີ້ ໂອ້ ເຮືອນແປ້ນເຂົາເຈົ້າກໍເຮັດໃໝ່ໆເລີຍ. ເພື່ອຊິເດີນທາງມາຮອດໝູ່ບ້ານນີ້ໄດ້ກໍໃຊ້ເວລາປະມານ 3-4 ຊົ່ວໂມງ ປະມານ 5 ຊົ່ວໂມງ ຄັນວ່າເດີນທາງມາແຕ່ເມືອງໄດ໋. ເດ້ ຮັງຕໍ່ເຂົາເອົາເປິຫອຍ ຫອຍມາລ່ອນຕອນແຕນໄວ້ຢູ່ພຸ້ນ ກໍເປັນຄ່ານິຍົມຂອງເຂົາເຈົ້າ. ອັນນີ້ໜ້າຈະເປັນອ່າງນ້ຳລິນ ໃນມື້ກ່ອນຈະມີນ້ຳລິນ ເຂົາເຈົ້າຈະປ່ອຍນ້ຳມານີ້ ແລ້ວກໍປ່ອຍມາລ້າງຖ້ວຍລ້າງໂບ່ງໄປ. ມີແຕ່ກ້ອນຂີ້ຫີນທຳມະຊາດຫຼາຍໆ ບ້ານນີ້ ທາງເທິງພຸ້ນກໍແມ່ນນະ ຂີ້ຫີນ. ເອົາ ກິດຈະກຳຍາມເຊົ້າເຮົາຈະໄມ່ໄດ້ເຫັນເຂົາເຈົ້າຕຳເຂົ້າ ເພາະວ່າມັນສວາຍແລ້ວນະ. ອີກກຸ່ມໜຶ່ງກໍມີທັນມາແຕ່ເອົາແຄມນະ ຍັງຢູ່ແຕ່ປ່າແຕ່ດົງພຸ້ນໃດ໋ ເອົາເຂົ້າເສີຖົງແລ້ວກໍອອງໄປປ່າໄປດົງພຸ້ນລະ. ນີ້ ເຮືອນຫຼັງນີ້ກໍເຢໄປແລ້ວ ເນື່ອງຈາກວ່າປຸກມາໄດ້ຫຼາຍຟ້າຫຼາຍປີແລ້ວນີ້. ເຈົ້າກໍຢູ່ໄປແບບນີ້ນະ ຜູ້ບາງຄົນກໍສ່ວນຫຼາຍຄືຂ້ອຍເວົ້າລະ ເຮືອນແປ້ນນີ້ຫຼາຍຫຼັງແລ້ວ. ນີ້ເຮືອນໂຄໂຕນີ້ ຍັງມຸງຝາໄມ້ພຸງໄມ້ພາງຢູ່ ຫາເດ. ອັນນີ້ກໍມີຈຸດໜຶ່ງເດ້ ຈຸດພູ ຈະເປັນພູຜາຫີນ ເຂົາເຈົ້າຈະມັກເຮັດແລ້ງງົວແລ້ງຄວາຍຊື່ຫັ້ນ. ຄັນເຮົາມາຍາມເຊົ້ານີ້ຄັກທີ່ສຸດເລີຍນີ້ ບ່ອນຕຳເຂົ້າ ບຶມບຳ ບຶມບຳ ບຶມບຳຢູ່ນີ້ແຫຼະພີ່ນ້ອງ. ມາບ້ານນີ້ຂ້ອຍມັກທຳມະຊາດ ມັກວິວ ວິວທຳມະຊາດງາມ. ໄກ່ນີ້ຫຼາຍ ໄກ່ ຫາເດ. ເອົາ ມານັບເບິ່ງຈັກຄົນຕຳເຂົ້າຍາມເຊົ້າ ນັບເບິ່ງສະນີ້ຮູ້ເລີຍວ່າມີຈັກຄົນ. ສູງສຸດກໍຕຳຄົກໜຶ່ງໄດ້ຢູ່ສາມຄົນນະ ສອງ ສີ່ ມີຢູ່ສີ່ຄົກ. ອັນນີ້ແຫຼະກິດຈະກຳຍາມເຊົ້າຂອງແມ່ຍິງ ອອກກຳລັງກາຍໃນໂຕຢູ່ນີ້ ທຸກໆຄົນນະ ຕຳເຂົ້າແມ່ຍິງ ໂດຍສະເພາະຄືລູກໃພ້ ສອງ ສີ່ ຫົກ ແປດ 10 ມີຢູ່ 10 ສະນະ ຕ່ຳສຸດໄດ້ກະສາມ ສີ່ 12 ຄົນ ຕຳບຶມບຳບຶມບຳນີ້ແຫຼະ ຍາມເຊົ້າ ລູກໃພ້ເດ້ເຮັດ ໂດຍສະເພາະຄືລູກໃພ້ລະ. ປາໂທ້ ງຽບສຽບສຸກຂະໜາດເລີຍ. ຜູ້ ໂຕນັ້ນຈະເປັນເສັ້ນທາງທີ່ລັດໄປເຊີພຸ້ນໄດ໋ ອອກໄປເຊີບ້ານຕະເປືອ ພີ່ນ້ອງເອີຍ. ໂຮງສີເຂົ້າບູຮານ. ມາເບິ່ງເຮືອນຫຼັງນີ້ ຜູ້ ຢູ່ພຸ້ນນີ້ ຕັ້ງຢາຍໆກັນໄປຕາມປ່າຕາມດົງຊີ້ໄດ໋. ມັນກໍຄັກໄປອີກແນວໜຶ່ງ. ເຮັດແຄມບໍ່? ຕະປະແໜບໍ່? ອໍ ເຮັດໄມ້ຝອຍເນາະ. ວ່າແນວເຮັດໂຈນຍິງໄວ້ນະ. ໂຈນຍິງ ໂຈນຍິງໄວ້. ອໍ ຕະປະແໜ. ເອີ ເອົາ ປະແຫຼະນຳ. ລຸແຫຼະ ປົບແຫຼະ ຈຸເຕ ກະມູນບໍ່? ກະມູນ ແມ່ຮ້າງ ແມ່ຮ້າງ. ເອີ ອໍ ໃຈ ນີ້ແມ່ຮ້າງນີ້ ປະແຫຼະນຳ ນົກເອີຍ. ອໍ ເອົາເຊື່ອບໍ່? ຜູ້ບ່າວບໍ່ນອນນີ້? ເອີ ໂອ້ ຜູ້ບ່າວນະມານອນກັນຢູ່ພີ້ເນາະ. ເອີ ລູກໄດ້ ລູກເຮົານີ້ ລູກອີແມ່. ອໍ ຕະກ້ອງ ພຸ້ນ ສຽງຫົວ ນາຍເຈີລະລູກນາຍ. ລະແມ່ຮ້າງເຕ້ ແມ່ຮ້າງເຕ້. ເອີ ອໍ ແມ່ຮ້າງຫຼາຍເນາະ. ໂອ້ ເດ້ ແມ່ເພິ່ນເອົາແຄມມາ ແລ້ວແລ້ວນີ້ເນາະ ມອມນຳໄດ໋. ມອມ ເຮັດໃຊ້ເອງ ຕະເບິ່ມ ຕະ ຕັກເບິ່ມຕັງດົງແນ່. ເອີ ຢ່າວ່າຂາຍ ບໍ່ໄດ້ຂາຍເນາະ. ອໍ ອັນນີ້ກໍແມ່ຮ້າງ ເປັນແມ່ຮ້າງບໍ່ໄດ້ຮ້າງຄືກະທໍ ເຮົາມີເຄື່ອງແຕ່ງພໍ. ອໍ ນອນເອົາລູກບໍ່? ເອົາລູກນອນເນາະ. ເອີ ອໍ ມານຳກ່ອນ ມານຳ ມາໃຊ້. ອໍ ເດ້ລູກຊາຍ ລູກສາວເນາະ. ແລະມະນະ ປົກລົງໃນມະນະ. ນອກນັ້ນເອົາ ປົບເຂົ້າໃນຜູ້ໜຶ່ງ. ປົບເຂົ້າໃນຜູ້ໜຶ່ງ ເບິ່ງ. ນອກ ຫຼີຢູ່ໃສ? ອໍ ມາຫຼີນີ້ ອໍ ຄືຫຼີຄັກແທ້. ອາຍກວອງບໍ ຫຼືອາຍຂ້ອຍ? ອໍ ເປັນແມ່ຮ້າງຈັກປີແລ້ວນີ້? ເອົາບັງ ເອົາກົກເສົາບັງໄດ້ບໍ່? ກັນໂຕອັງກິ ກະໄນ ກະໄນ ອໍ ກະໄນໃຫ້ໜູເນາະ. ອໍ ເຂົາເອີ້ນປີລ້ຽງໂຕເນຍນະ. ປີລ້ຽງນົກ ປີລ້ຽງນົກ. ອໍ ນົກ ໂອ້ ປີ້ງກິນຄືຊິແຊບເນາະ ນົກ. ອັນນີ້ຈະເປັນນາງເຂັມ. ອໍ ດົງເງຍເລີຍຕົງນີ້ ດົງອັນໃນ ອໍ ດົງປີນີ້. ອໍ ເດ ອາຫານການກິນເພິ່ນປີ້ງ ປີ້ງກະໄນ ປີ້ງໜູ. ອໍ ມີຫາງຫຼາຍແລ້ວແຖວນີ້ ປີລ້ຽງນົກ. ອໍ ໄປ ອອກໄປນອກ ລາປະເກ ໄປ ຮະ ລາປະເກ ລາເລີຍປະຕະມອຍ. ເລີຍແກ ຈັ່ງຊີ້ໄດ໋ ວັດທະນະທຳຂອງເຂົານະ ເຂົາເຈົ້າຈະອາຍກ້ອງ ອາຍກ້ອງ ແລະ ຖ້າວ່າຜູ້ບ່າວຜູ້ເລີທີ່ວ່າມີກ້າເຮົາມານີ້ ກະເຂົາເຈົ້າກະມີເນາະນະ ຫຼີແບບນີ້ເດ້ ຈັ່ງຊີ້ເດ້. ອັນນີ້ຄືເຕັກນິກໃນການມາລົມສາວເຜົ່າບຣູ. ມີແມ່ນເຮົາ ມີເຮີເກດເຂົາ ແຕ່ວັດທະນະທຳຂອງເຂົາແບບນີ້. ແລະຜູ້ນອນນັ້ນກໍເປັນແມ່ຮ້າງຄືກັນ ລູກຂອງແມ່ນີ້. ຜູ້ໃດຈະມາເປັນລູກເຂີຍລາວມາເລີຍ ມີຢູ່ສອງສາວ ສາວລອບສອງ. ເຈົ້າກໍເຮັດເປັນບໍ່ນີ້? ເຮັດບໍ່ເປັນ. ຕະດັງເນາະ ຕະດັງຄືເຮັດບໍ່ເປັນ. ຈ້າໂດຍແລ້ວບໍ່ມື້ນີ້? ກິນແລ້ວບໍ່ເຂົ້າ? ຈ້ານຳ. ໂອ້ ເປັນແມ່ຮ້າງໄດ້ຈັກເດືອນແລ້ວ? 5 ເດືອນ. ອໍ ຍັງອໍໆຢູ່ເນາະເຈົ້າເນາະ. ເບິ່ນບໍ່? ເບິ່ນກ້ອນໜຶ່ງ. ປາຍລ້ານ ປາຍລ້ານ. ສາມຄົນແລ້ວລູກຫະ. ອໍ ໃຫຍ່ໝົດແລ້ວເນາະ. ບໍ່ແລະເລາະກ່ອນ ຊິເອົາ ໂອ້ ຊິເອົາຂະໜົມໃຫ້ລາວນີ້. ຍັງບໍ່ໄດ້ຢາກໄດ້ພໍ່ໃໝ່ໃຫ້ມັນບໍ່? ແຕ່ເບິ່ນອິດປົວຕະໄມໂອນກ່ອນ ບໍ່ມີຜູ້ມັກເນາະ. ອໍ ຢູ່ ຕ້ອງເຫາະຕູມນີ້ຮະ. ຢູ່ພູບ້ານ ບ້ານພູ ບ້ານຜາ ບ້ານປ່າ ບ້ານດົງ. ໂອ້ຍ ຊິເລີ ລະວັງເຕັງລຸເດີ. ອໍ ນອນເນາະ ຮ້ອນປານນີ້ກໍຫົ່ມຜ້າເກີຍ. ອັນນັ້ນຜູ້ຊາຍ ຜູ້ບ່າວນອນ. ນີ້ໄດ້ຖົງກະແປງນ້ຳແດງລາວ ຕ້ອງມີອາວຸດລັບລາວ. ມີຫາງນົກ ສາວນົກ ນ້ອງນົກເນາະ. ອາຍຸຈັກປີແລ້ວລະ? ບໍ່ຈື່ຮອດອາຍຸເລີຍ. ຢູ່ນຳກັນກັບຜົວຈັກປີຈັ່ງປະກັນ? ໂປນ ໂປນກະໝໍ. ໂອ້ 4 ປີປະກັນ. ຢູ່ນຳກັນ 4 ປີໄດ້ລູກສາມຄົນ. ສອງ ສອງ. ອໍ ໄດ້ລູກສອງຄົນ. ຜົວເອົາເມຍໃໝ່ແລ້ວບໍ່? ເອົາບ້ານໃດ? ສະກີ. ບ້ານສະກີ. ອໍ ຜົວເຈົ້າກໍຢູ່ບ້ານດຽວກັນນີ້ເລີຍບໍ່? ແຕ່ບ້ານວິນນີ້. ບ້ານຫຍັງ? ບ້ານນາ. ບ້ານນາຊຽງຫົມບໍ່? ໂອ້ ເຈົ້າເມືອເຮືອນຜົວຢູ່ພຸ້ນ. ປະກັນໄດ້ 5 ເດືອນແລ້ວກໍກັບມາຢູ່ນຳແມ່ເນາະ. ປະກັນລະເຂົາເອົາເມຍໄວ້ເນາະ. ເຂົາເອົາເມຍໄວ້ເນາະ ບັດເຈົ້າພໍບໍ່ທັນໄດ້ຜົວເນາະ. ກໍອັນແບງ ອັນແບງ. ໂອ້ ເຂົາໝານແລ້ວບໍ່? ເຂົາເຄັດຄິ້ວ. ແປຄວາມເຮົາກັບແບງນີ້ຄືຄິ້ວ ເຄັດຄິ້ວນະ. ເຂົາມີສະເໜ່ເນາະ. ໃຜປະກ່ອນ ເຈົ້າບໍ່? ກະອັນກີ້. ອໍ ລາວປະເຈົ້າ. ມາສົ່ງບໍ່? ຮະ ອັນຕະເອະ ອັນປະຊ່ວຍບໍ່? ມາສົ່ງ ມາເອງ. ມາສົ່ງເນາະ. ຈຸເບົາ. ເຈົ້າມາເອງ. ເບິດຄວາມອົດທົນເນາະ ແງະຄວາມອົດນັ້ນຈູ້. ນະໜຶ່ງເອົາມາຊ່ວຍ. ອໍ ຄັນໃຫ້ເຂົາມາສົ່ງເຂົາບໍ່ມາເນາະ ມາເອງ. ອັນນັ້ນເຈົ້າປະເຂົາອັນນັ້ນນະ. ອ້າວ ເຈົ້າປະເຂົາ ເຈົ້າມາເອງ. ເຈົ້າປະເຂົາ ແມ່ນເຂົາ ປະເຈົ້າ ເຈົ້າມາເອງ. ເປັນຫຍັງຄືປະ ບໍ່ມັກ? ຄືຕະລັງເຕ ອັນປະເລີຍບໍ່? ຕະວັນປະເລີຍມາລະ. ອໍ ແລະຜິດກັນ ຕະຫຼອດ. ອໍ ຢູ່ສາມມື້ດີສີ່ມື້ຜິດກັນ. ເຂົາຕີບໍ່? ເຂົາບໍ່ໄດ້ຕີຕິ? ຕະວັນຕີເຕັມ. ມາຜິດກັນຕະຫຼອດ ຢູ່ບໍ່ມີຄວາມສຸກເນາະ ເວົ້າແລ້ວກັນເນາະ. ແຕ່ບໍ່ໄດ້ຕີເນາະ. ມັນຍົນປາຍເອີດປະເນີຍຕະເບີນແຫ່ງພົກນະຊິໂຈ້. ລະສອງຕຸຊິໂຈ້. ອໍ ທຸກໃຈ ຢູ່ແລ້ວມີຄວາມສຸກ ມີຄວາມທຸກໃຈກໍເລີຍມາ. ຮະ ເປັນແມ່ຮ້າງກໍຍັງງາມຢູ່ເນາະ. ໂອ້ ບໍ່ໄດ້ຂາຍເຫຼົ້າບໍ່ຢູ່ເຮືອນ? ຂາຍເຫຼົ້າຂາຍເບບໍ່ມາເປັນແມ່ຮ້າງ? ຂາຍເຫຼົ້າແຕ່ລະໝໍ. ອໍ ບໍ່ຄືແລ້ວແຕ່ກີ້ເນາະ. ແ ຕ່ກີ້ນີ້ເປັນແມ່ຮ້າງປຶບມາ ຂາຍເຫຼົ້າແລ້ວກໍເບິ່ງກ້ອຍເຈົ້າ. ອໍ ຖ້າຂາຍກໍຢ້ານມີຄົນຊື້. ອໍ ມັນມີຄົນມາລົມ ຈະແຕກຕ່າງກັບຜູ້ສາວເນາະ ຜູ້ສາວນີ້ເຂົາເຈົ້າຈະມີຜູ້ບ່າວມາລົມ ແລ້ວຊື້ເຫຼົ້າຊື້ເບກິນໄດ້ຍາມກາງຄືນນະ. ອໍ ມີບໍ່ຜູ້ສາວມານອນນຳເຈົ້າກາງຄືນ? ບໍ່ມີ ນອນກັບລູກ. ອໍ ຈັກປີແລ້ວລູກສາວ? ສະເໝຽງ ສະເໝຽງເບິດ. ໂອ້ ເປັນຜູ້ຊາຍເບິດເລີຍລູກຊາຍລາວ. ແມ່ຮ້າງນົກທຸກຄົນ ຢູ່ບ້ານລະແຕບ ໄປເອົາຜົວຢູ່ໄກ ບ້ານແກ້ງຄຶບ ເມືອງເຊໂປນ ແຂວງສະຫວັນນະເຂດ. ປະ ກໍປະມານເກືອບ 40 ເປາະນາໃນບໍ່? ນາປົງນະ. ເອີ. ອໍ ໄປທາງບ້ານປົງດິນໝໍ້. ເອີ. ແມ່ຮ້າງລູກຕິດ ມານຳໃນກ່ອນນະ. ມານຳເດີ. ອໍ ຜູ້ດຽວ ໄດ້ລູກຜູ້ໜຶ່ງມານຳ. ອັນນີ້ກະຈັກຜົວປະ ຈັກເມປະຜົວ ຈັກຜົວປະເມນີ້ ມີຮູ້ຈັກຄືກັນ. ນາວຕາຍວງ ຢາກອັນຕາຍວງ ຢາກອັນຕາ ຕາບ່າວ. ອໍ ຕາບ່າວ ຕາບ່າວ. ເອີ. ເຮັດເປັນຜູ້ບ່າວ. ເອີ. ອໍ ເພິ່ນມັກໄປຫຼິ້ນເນາະ. ເອີ ມັກທ່ຽວ ມີຄອບມີຄົວແລ້ວເພິ່ນຍັງມັກທ່ຽວຢູ່ ຜູ້ນີ້ກໍເລີຍມີຄວາມອົດທົນ ແລ້ວກໍກັບມາຢູ່ນຳແມ່ປື້ເນາະ. ສ່ວນຫຼາຍເຫັນແນວນັ້ນໃດ໋ ສ່ວນຫຼາຍຈະເປັນແນວນີ້ເນາະ. ເອີ. ໜ້າຈະເກີດຈາກສາເຫດທີ່ແຕ່ງງານຍັງໜຸ່ມໂພດ ແລະຍັງໄປຫຼິ້ນຕໍ່ຢູ່. ທາງຝ່າຍຍິງນີ້ກໍເບິດຄວາມອົດທົນນະ ເອົາປຽບເຂົາຫຼາຍກໍບໍ່ໄດ້ນະ ເຂົາກໍຕ້ອງຕັດສິນໃຈທີ່ຈະມາຢູ່ນຳພໍ່ນຳແມ່ເຂົາ ອຸ້ມລູກຮູບເຕົ້າມາ ລູກກໍຍັງນ້ອຍໆຢູ່. ຈັກປີແລ້ວລູກເຈົ້ານະ? ຊິລຳຊິກະມໍນຳອາກອນອາໄກນະ ອາເຈົ້ານະ. ອໍ ປີ 6 ເດືອນ. ເພິ່ນມີແຕ່ເຫັນໜ້າເຫັນຕາດອກພີ່ນ້ອງເອີຍ ເຫັນແຕ່ເສື້ອກັບຜ້າແພນີ້ ເພິ່ນອາຍ. ຜູ້ນີ້ກໍອາຍ ປົບເຮົາໄປພຸ້ນ ຢູ່ແຕ່ເນີເຮືອນພຸ້ນ ຢູ່ເນີເຮືອນໄຟ ຄອຍເຮົາໄປນຳຈົນອອກມາ. ຈັ່ງຊີ້ໄດ໋ ເພິ່ນຊິໄດ້ລົມນຳເຂົາໄດ້. ຜູ້ບ່າວມາລົມກໍປົບແບບນີ້ບໍ່? ຜູ້ບ່າວມາຫາກໍປົບແບບນີ້ບໍ່ຕະກີ້? ຫຼີເນາະ. ອໍ ລຸໆໆໆ ເລີຍເນາະ ດຽວນີ້ນະ. ຕຳເຂົ້າລະ. ອໍ ຊິປັ່ນເດືອຍ ໄດ້ນ້ອງບໍ່ ລະມອນບໍ່? ແຊມ ແຊມ ນ້ອງເຈົ້າ. ນ້ອງສະບາຍ ມີຊື່ວ່ານ້ອງສະບາຍ ສະບາຍຫາຍຮ້ອນ. ຕຳເລີຍ ຈະບໍ່ຕ້ອງອາຍ. ເຂົາໃຫ້ບໍ່? ໂດຍສະໄດ ໂດຍສະໄດ. ເປັນຜູ້ສາວບ້ານປ່າຜູ້ໜຶ່ງ ທີ່ຝຶກທັກສະໃນການດຳລົງຊີວິດຂອງແຂວ ໂດຍສະເພາະຄືການຕຳເຂົ້າ ຟັດເຂົ້າ ເຮັດຢູ່ເຮັດກິນຊ່ອຍພໍ່ຊ່ອຍແມ່. ຕອນນີ້ເລີ່ມເປັນສາວເຕັມນະ. ຄັນເປັນແບບວັດທະນະທຳຂອງເຂົາຊ່ຳນີ້ນະ ຖືວ່າຜູ້ສາວເຕັມຮ້ອຍ. ຄັນວ່າປຽບເທີບທາງດ້ານກົດໝາຍນີ້ກະຍັງເປັນເດັກເນາະ ອາຍຸ 14 15 ປີຍັງເປັນເດັກ ແຕ່ເຂົາເຈົ້ານະຮອດ 18 ປີນີ້ຫາຜົວຍາກໄດ໋. ສະນັ້ນເຂົາເຈົ້ານີ້ປະມານ 15 16 ນີ້ຕ້ອງໄດ້ສ້າງຄອບຄົວ ຕ້ອງໄດ້ມີຜົວ ມີຄູ່ມີຄອງ ເອົາໄດ້ແຕ່ຊ່ວງຍັງໜຸ່ມຍັງນ້ອຍນະ. ຮອດ 20 ປີມາແລ້ວມີໄດ້ບໍ່? ມີຜູ້ບ່າວມາລົມຢູ່ບໍ່ກາງຄືນ? ເບີດກວຍໄປເລີຍ ຮະ? ເບີດບໍ່ກວຍໄປເລີຍບໍ່? ຢູ່ໄອ້ປ້າກໍຖ່າຍເພິ່ນ. ຮະ? ໜາວໂຈນ ຜູ້ໃດເຖິງນະ? ອໍ ຂຶ້ນເອົາມະຂາມ. ໂອ້ ອັນຕະລາຍເດີ. ຕະນາຍໝົດຈຸເມືອງເນາະ. ກໍວ່າເບິ່ນສະປົວນຳ ລະເບິ່ນ ຍັງໂສດເນາະ ໂສດ 100% ເລີຍ. ໂສດໆ ລູກຜົວບໍ່ມີ. ເຊໂປນໄປຈັກເທື່ອບໍ່? ເຈົ້າເຄີຍໄປຈັກເທື່ອ? ໄປຕະຫຼາດຢູ່ໃສເຈົ້າໄປ? ຕະເບິ່ນເປາະຕະຫຼາດເລີຍ. ໄປຊື້ເຄື່ອງເດ້ ຊື້ຊີ້ນເດ້ ຊື້ຢູ່ເຊີ ໄປປະເພິ່ນ. ອໍ ຢວນເປາະເຈະປານໃດເນາະ ເວດພໍ່ຄ້າເຂົາເອົາມາຂາຍຢູ່ພີ້. ອໍ ກໍວ່າງ່າຍຊະເນາະ ຄັນວ່າບໍ່ຈຳເປັນອີ່ຫຼີອີ່ຫຼໍບໍ່ໄດ້ໄປນະ. ໄປບໍ່? ປະຕຸງເປາະເດ້ ປະຕຸງ ບໍ່ໄດ້ໄປ. ຕະນາຍ ຕະນາຍລະຄືມີເຄີຍໄປ. ບໍ່ເຄີຍໄປເລີຍ. ເປາະແຕ່ບ້ານແຖວບ້ານປົງດິນໝໍ້ນີ້ໄປເລີຍ ແຖວນີ້ເນາະ ບໍ່ເຄີຍໄປອີກ. ແຕ່ລະມື້ໄປຊ້ອນປາ ຕວກເສຍ ຈ້ວຍຈ້າເນາະ. ອໍ ຫາຢູ່ຫາກິນໃຫ້ຄອບຄົວ. ລັດສະໝີແບບໃນການເດີນທາງນີ້ ໄດ້ພໍ້ກັນ ຕຳຊາເຂົ້າເຈົ້ານະ ຊິບໍ່ໄດ້ກິນແລ້ວນີ້. ເຕະ ເຕະລະຄືມີຕຳ ເປາະເດ້ນະ ຈູນະ. ບາຍບາຍແດ່. ບາຍບາຍ. ບາຍບາຍ. ມາບ້ານລາແຕບມື້ນີ້ ເຮົາໄດ້ເຫັນຜູ້ສາວ ສາວຜູ້ໜຶ່ງນີ້ແມ່ນຊື່ສະບາຍນະ ພໍ່ແມ່ເຂົາຕັ້ງໃຫ້ວ່າມີໃຫ້ລູກນີ້ທຸກ ກໍເລີຍຕັ້ງຊື່ໃຫ້ລູກວ່ານາງສະບາຍ ໃຫ້ຢູ່ເຢັນເປັນສຸກ ໃຫ້ຢູ່ສະໜຸກສະບາຍ. ອາຍຸກໍປະມານ 14-15 ປີ ແລ້ວມີສາວໂສດລອບສອງ ພີ່ນ້ອງເອີຍ ຜູ້ໜຶ່ງກໍມີລູກຕິດຢູ່ສອງຄົນ ທີ່ມາແຕ່ເຮືອນໂພ ມາແຕ່ພຸ້ນແຫຼະ ບ້ານຫົວນາ ເຂດຕາແສງຊຽງໂຮມໄດ໋. ຜູ້ທີສອງກໍລູກສາວຂອງແມ່ເຖົ້າເພິ່ນ ໄປເອົາຜົວຢູ່ບ້ານພີ້ເລີຍ ບ້ານແກ້ງຄຶບ ມາ. ຄືເຂົາເວົ້າແຫຼະ ສາເຫດທີ່ເປັນແມ່ຮ້າງນີ້ ໂອ້ໂຫ ມີຫຼາຍສາເຫດໄດ໋. ຫຼັກໆກໍແມ່ນເກີດມາຈາກໄອ້ນ້ອງຊາຍເຮົາເດີ. ຄົນຊົນເຜົ່ານີ້ ວັດທະນະທຳຂອງເຂົານີ້ຄືໄດ້ຄອບຄົວແລ້ວກໍຍັງເຍາະໄປທ່ຽວຢູ່ນະ ກໍເລີຍເຮັດໃຫ້ອີກຝ່າຍກົງກັນຂ້າມນີ້ກໍມີຄວາມພໍໃຈນະ ເບິດຄວາມອົດທົນ ກໍເລີຍອຸ້ມລູກອຸ້ມເຕົ້າ ຮຸບຫອບມາ ພາກັນມາຢູ່ພີ້ແຫຼະ ກັບມາເຮືອນຫຼັງ ເຂົາເອີ້ນວ່າ ພາສາບະດູເຂົາເອີ້ນວ່າຈູເຮາະເດ້. ຈູເຮາະນີ້ຄືເມືອເຮືອນຫຼັງ ກັບເຮືອນຫຼັງກໍຄືເຮືອນພໍ່ເຮືອນແມ່ ເຮືອນບ້ານເກີດເມືອງນອນ ກັບມາຢູ່ນຳອ້າຍນຳນ້ອງຄືເກົ່າ ກໍເປັນແມ່ຮ້າງກໍຢ່າມັນທຸກຄົນນະ. ມາຢູ່ແລ້ວໃຫ້ມັນສະບາຍ ຖ້າວ່າຢູ່ນຳເຂົາກໍຍັງທຸກເຈີຢູ່ ກໍເລີຍມາເຂົາກໍ ອັນນີ້ຄືບັນຫາຫຼັກໆທີ່ເຮັດໃຫ້ສັງຄົມຊຸມຊົນເຜົ່າບຣູນີ້ ມີແມ່ຮ້າງຫຼາຍ ມີພໍ່ຮ້າງຫຼາຍ ນີ້ ອັນນີ້ໄດ໋. ແລະໃນການໄປລົມສາວຂອງເຂົາ ຄືຄ່ອຍຂຶ້ນໄປເຮືອນຫັ້ນລະນະ. ກ່ອນອື່ນເຮົາກໍຂໍອະນຸຍາດນຳແມ່ກ່ອນ ແມ່ອະນຸຍາດໃຫ້ເຮົາໄປ ເຮົາກໍຈະໄດ້ຂຶ້ນໄປນະ. ແຕ່ວ່າຖ້າເປັນຄືນຜູ້ສາວນອນນະ ຂຶ້ນໄປເລີຍທຸກຄົນນີ້ ຜູ້ບ່າວນີ້ກໍຈະຂຶ້ນໄປເລີຍ. ເຂົາເຈົ້າກໍຈະມີປະຕູລັອກ ຖ້າວ່າເຮືອນເລີ່ມມີປະຕູທີ່ລັອກ ເຂົາເຈົ້າຈະເອີ້ນເອົາ ເອີ້ນເອົາ. ຖ້າຜູ້ສາວມີໄຂ້ນີ້ ຕ້ອງມີຜູ້ໜຶ່ງໄຂເຮືອນ ຈະເປັນຜູ້ເຖົ້າເຈົ້າຂອງເຮືອນປະມານນີ້ ເຂົາຈະນອນຈຸ້ມກັນເດ້ນະ. ແລ້ວກໍຂຶ້ນໄປ ຜູ້ເລີກປົບເຂົາ ເຂົາເຈົ້າກໍນຳແບບຄ່ອຍນຳແຫຼະທຸກຄົນ ເຂົາເອົາຜ້າກົບຫົວຄືຈົບເລີຍນະ. ຖ້າວ່າເຮົາມີດຶງຜ້າ ມີດີ ມີປືດເອົານີ້ກະ ມີໄດ້ລົມເຂົາດອກທຸກຄົນນະ. ກັບມື້ລະຫຼາມື້ນັ້ນນະ. ອັນນີ້ຄືເລົ່າສູ່ກັນຟັງ ມັນຄືວັດທະນະທຳນະ ມີແມ່ນວ່າເຮົາມີໄດ້ເກງເຈີເຂົາ ຖ້າບໍ່ເລີກເກງເຈີຫຼາຍກໍຄືບໍ່ໄດ້ລົມສາວ. ເອົາ ເວົ້າຈັ່ງຊັ້ນຊະ. ເອົາ ບັນຍາກາດຕອນນີ້ກໍເປັນຕອນເທ່ງໆ ທຸກຄົນເອີຍ. ຊາວບ້ານກໍຍັງຂະມຸກຂະໝຸນຢູ່ກັບໜ້າວຽກຂອງເຂົາ ໂດຍສະເພາະຄືການຈີແຂມ ຕາກແຂມ. ອໍ ຕາກໃນໆໄວ້ໜຶ່ງເຈະເນາະ. ຢູ່ຕາກໃນໆໄວ້. ຕຽງພວກ ຕຽງພວກ ໂອ້ຍ ແຕ່ ເຈະໂຄເລີຍປານໃດເນາະ ແຕ່ເພິ່ນເຈະກລ່າວ ເຈະເຂົ້າ ໝູກະໂລມາແລ້ວປານໃດ. ຈົງປຣາລຽວ ມະຊິລຊາວ. ອໍ ປຣາລຽວ ບາດ ປຣາຢວນ ບາດຈິດ. ຂາຍກິໂລລະ 15,000 ກີບ. ຄັນວ່າເປັນເງິນດົງລະ 20,000 ດົງ. ໂອ້ ຕຶງໂຣເບິ່ມນະ ຕຶງອາລຸຍເລີຍອິດນີ້ ຕຶງໂຣ. ອໍ ເຂົາເຈົ້າມີສວນແຂມເປັນຂອງຕົວເອງ. ໂອ້ ເຮັດຕະມຽງດິວລະໂຕເນາະ. ຕາຕະມຽງດິວ ຕາຕະມຽງດິວ ປັ່ນຈ້ຳ ປັ່ນຈ້ຳ. ເຮັດໝາກກະຖົນຜູ້ຊາຍນີ້. ຕ້ອງສຽງເປັດສຽງໄກ່ຮ້ອງແຊວໆຢູ່. ບ້ານນີ້ຄັກເນາະ ຕອນທ່ຽງໆ ບ້ານນີ້ເປັນ ມີຄວາມອົບອຸ່ນ. ຕົວນີ້ຈະເປັນຄອກໄກ່ເຂົາ. ອາກາດຮ້ອນແລ້ວ ເຮົາກໍເລີ່ມຫິວເຂົ້າລະ 12 ໂມງຫຍັງແລ້ວພີ່ນ້ອງເອີຍ. ທະຫານຫຼາຍບ້ານນີ້. ເວລາຕອນນີ້ພໍດີ 12 ໂມງຫຍັງທຸກຄົນເອີຍ. ກໍເປັນຕອນທ່ຽງໆແລ້ວນະ ທ້ອງເລີ່ມຈັບໄກ່ແລ້ວ. ບາດນີ້ຊຸມເຮົາກັບເບົາໃຈນີ້ກໍຊິໄດ້ເດີນທາງເລາະໄປເລື້ອຍໆນະ. ເອົາ ອັນນີ້ສຳລັບໝູ່ບ້ານລະແຕບ ເມືອງເຊໂປນ ແຂວງສະຫວັນນະເຂດ. ໃນເມື່ອກ່ອນຢູ່ນີ້ຈະເປັນເຮືອນພໍ່ບ້ານນີ້ນະ. ມັນຄືວິຖີຊີວິດແບບດັ້ງເດີມ ດັ້ງເດີມ ທີ່ຊຸມເຮົານຳສະເໜີມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມນຳກັນ. ເປັນຊົນເຜົ່າບຣູທຸກຄົນ ເຊື່ອຖືຜີນີ້ລະນະ. ຊຸມຊົນຄົນບຣູນີ້ມີພໍ່ຮ້າງແມ່ຮ້າງຫຼາຍນະ ກໍເຮັດໃຫ້ຢ່າຮ້າງກັນຫຼາຍນະ. ຄືທຸກຄົນນັ້ນແຫຼະ ຄືຂ້ອຍເວົ້າສູ່ຟັງນັ້ນແຫຼະນະ. ເປັນຄວາມເຊື່ອຂອງເຂົາ ເປັນວັດທະນະທຳທີ່ເອົາປຽບຜູ້ຍິງ. ສະນັ້ນຜູ້ຍິງເບິດຄວາມອົດທົນ ເຂົາກໍຈະຕ້ອງໄດ້ເມືອຢູ່ນຳພໍ່ນຳແມ່ເຂົາ ກໍເຮັດໃຫ້ເກີດເປັນແມ່ຮ້າງພໍ່ຮ້າງຫຼາຍນະ. ເອົາ ສຳລັບວິດີໂອນີ້ມີເພື່ອຫຼາຍ ຂໍຝາກໄວ້ສ່ຳນີ້ກ່ອນທຸກຄົນ ຊິເດີນທາງອອກໄປກ່ອນ. ເອົາໄວ້ພົບກັນໃນວິດີໂອຕໍ່ໄປເດີ.